ໂອເຄ ສະບາຍດີເນາະ. ມື້ນີ້ຈະມາສອນກ່ຽວກັບການລິງໄຟຈາກ Revit Structure ໄປສູ່ Robot Structure Analysis ເນາະ ວ່າຂັ້ນຕອນຈະເປັນແນວໃດ ໃຫ້ໄປຕິດຕາມກັນໄດ້ເນາະ. ກ່ອນອື່ນ, ຫຼັງຈາກທີ່ເຮົາຂຶ້ນໂມເດວໂຄງສ້າງຂອງເຮົາຢູ່ໃນ Revit Structure ເປັນອັນເສັດສົມບູນແລ້ວ ເຮົາກໍມາກວດເນາະ, ກວດວ່າ ເສັ້ນ Analyze ຂອງເຮົາ ແລ້ວກະການຈັບຈຸດຂອງໂນດແຕ່ລະໂນດມັນຖືກກັນບໍ່. ການຈັບຈຸດນີ້ເປັນຕົວທີ່ສຳຄັນທີ່ສຸດເນາະ. ຄັນວ່າພວກເຮົາຂຶ້ນໂມເດວຢູ່ໃນ Revit Structure ບັນດາໂນດທັງຫຼາຍ ການຈັບຈຸດຂອງມັນມີຂໍ້ບົກຜ່ອງ, ເວລາເຮົາລິງໄຟໄປສູ່ໂຣບົດ ມັນກໍຈະມີຕົວເລີຫຼາຍຕົວ ແລະ ເຮົາຍັງຈະໄດ້ໄປດັດແກ້ຫຼາຍເນາະ. ແຕ່ເວລາທີ່ເຮົາຂຶ້ນໂມເດວໝົດ ເຮົາກໍມາກວດເນາະ, ໂນດແຕ່ລະອັນມັນບໍ່ມີໂນດຫຼາຍຕົວ ຫຼືວ່າຟຣີໂນດຫຼາຍ, ມັນຈະເປັນເວລາເຮົາຂຶ້ນໂມເດວຂຶ້ນຖືກໄປແລ້ວເນາະ, ເຮົາກໍສາມາດລິງໄຟໄປໂດຍຢ່າງຖືກຕ້ອງ. ໂດຍການລິງໄຟໄປສູ່ໂຣບົດ ເຮົາຈະມາໃນໂໝດຂອງ Analyze ແລ້ວກໍມາທີ່ Robot Structure Analyze ມັນຈະມີຢູ່ສອງອັນເນາະ, ຊຶ່ງອັນທີໜຶ່ງຈະເປັນ Reinforced Code Check ໝາຍເຖິງການເຊັກຂອງຄານ ຫຼືວ່າຂອງເສົາເສີມເຫຼັກຢູ່ໃນ Revit Structure ເນາະ ໂດຍທີ່ບໍ່ໄດ້ລິງໄຟໄປຫາໂຣບົດ. ແຕ່ວ່າການລິງໄຟ ເຮົາຈະໄປຕົວທີ່ Robot Structure Analyze Link ເນາະ, ຄລິກເຂົ້າໄປເນາະ. ຫຼັງຈາກຄລິກເຂົ້າໄປ ມັນຈະຖາມວ່າເຮົາຈະອັບເດດໂມເດວໄປຫາໂຣບົດບໍ່ ຫຼືວ່າແນວໃດ, ແຕ່ວ່າເຮົາເຊັນເປັນໂມເດວໄປເລີຍເນາະ. ຫຼັງຈາກນັ້ນກໍກົດໂອເຄ ແລະ ມັນຈະທຳການເຊັນໂມເດວເຂົ້າໄປສູ່ Robot Structure ເນາະ. ມັນຈະໃຊ້ເວລາໜ້ອຍໜຶ່ງເນາະ ຕົວນີ້ ແຕ່ກໍບໍ່ດົນຫຼາຍ, ມັນຈະບໍ່ເສຍເວລາເທົ່າກັບການທີ່ເຮົາໄປຂຶ້ນໂມເດວຢູ່ໃນໂຣບົດເນາະ. ຊຶ່ງ Revit ກັບໂຣບົດ ມັນຈະສາມາດເຮັດວຽກຄູ່ກັນໄດ້ ຍ້ອນວ່າມັນເປັນບໍລິສັດຂອງ Autodesk ຄືກັນເນາະ. ສະນັ້ນ ທຸກມື້ນີ້ເຕັກໂນໂລຢີມັນທັນສະໄໝຂຶ້ນຫຼາຍ, ສະນັ້ນຄັນຜູ້ທີ່ອອກແບບໃຊ້ Revit ສະນັ້ນຈະບໍ່ມີບັນຫາສຳລັບຜູ້ທີ່ວິເຄາະນະ, ຈະບໍ່ໄດ້ເສຍເວລາໃນການຂຶ້ນໂມເດວ, ສາມາດລິງໄຟເຂົ້າໄປເລີຍ. ຫຼັງຈາກມັນລິງໄຟສຳເລັດແລ້ວ ມັນຈະທ້ວງມາວ່າມີຕົວ error ເນາະ, ເຮົາເຂົ້າໄປເບິ່ງ ຕົວ error ນີ້ບໍ່ມີຫຍັງເນາະ. ອັນນີ້ມັນຂຽນວ່າ The robot structural analysis regional setting are not set to United States ເນາະ. ແນ່ນອນ ຍ້ອນວ່າໂຣບົດຂອງຂ້ອຍ ຂ້ອຍໄດ້ເຊັດໃຫ້ມັນຢູ່ໃນປະເທດໄທເນາະ, ບໍ່ໄດ້ເຊັດຢູ່ໃນສະຫະລັດ, ສະນັ້ນມັນເຕືອນ ຕົວນີ້ບໍ່ມີບັນຫາ, ເຂົ້າໄປເລີຍ. ໂອເຄ ຫຼັງຈາກເຮົາລິງໄຟມາຫາໂຣບົດ ມັນກໍຈະມາໃນນີ້ເນາະ, ເຮົາສາມາດໄປເປີດ section ໄວ້ ໄປເບິ່ງ, ມັນຈະຄືກັບທີ່ເຮົາມາຂຶ້ນໂມເດວຢູ່ໃນໂຣບົດເລີຍ, ແຕ່ວ່າທີ່ເສັ້ນລະດັບແຕ່ລະອັນນີ້ ມັນຈະເປັນການຕັ້ງມາຈາກ Revit, ສະນັ້ນມັນມີຫຼາຍ ເຮົາບໍ່ເອົາເນາະ, ເຮົາຈະລົບມັນອອກໄປໂດຍການຄລິກທີ່ Delete All ຈາກນັ້ນກໍ Apply. ໂອເຄ ຫຼັງຈາກນັ້ນເຮົາກໍຈະມາສ້າງເສັ້ນລະດັບໃໝ່ໃຫ້ມັນເນາະ, ໂດຍກຳນົດເປັນລະດັບຮາກຖານຂອງຂ້ອຍມີ 1.7 ແມັດ Z ຈະມີໄປເຖິງ 1.8 ແລ້ວກໍ Add. ໂອເຄ Story ໜຶ່ງ, ຫຼັງຈາກນັ້ນກໍ Story ທີສອງ Story ທີສາມ Story ທີສີ່ ທີຫ້າ ທີຫົກ ທີເຈັດ ແລ້ວກໍເຖິງ Story ທີແປດ Story ທີເກົ້າ ໂອເຄ Story ທີ 10 Apply. ມັນກໍຈະອອກມາເນາະ ແຕ່ລະ Story. ໂອເຄ ກໍມາເປີດ section ໃຫ້ມັນ ແລ້ວກໍເຮົາກໍຈະມາທີ່ Display ໄປທີ່ Panel Panel Thickness Apply Mark with Color by Story by Thickness Apply. ໂອເຄ ຈາກນັ້ນໃນການລິງໄຟຈາກ Revit Structure ມາສູ່ໂຣບົດ ກໍເປັນອັນວ່າເສັດສົມບູນເນາະ. ຫຼັງຈາກນັ້ນກໍທຳການວິເຄາະໄດ້ເລີຍ.